ພໍ່ແມ່ຜູ້ປົກຄອງ ແລະກໍປະຊາຊົນບ້ານແກ້ງກຸ່ມ ເມືອງໂຂງ ແຂວງຈຳປາສັກ ໄດ້ມີສ່ວນຮ່ວມປະກອບສ່ວນເຂົ້າໃນໂຄງການອາຫານທ່ຽງໄດ້ເປັນຢ່າງດີ ເພື່ອເຮັດໃຫ້ລູກຫຼານພາຍໃນໂຮງຮຽນໄດ້ຮັບປະທານອາຫານທີ່ອີ່ມ, ພຽງພໍ ແລະ ດີຕໍ່ສຸຂະພາບຂອງເຂົາເຈົ້າ. ທ່ານ ສົມຮັກ ເລືອງວັນໄຊ ນາຍບ້ານບ້ານແກ້ງກຸ່ມ ໄດ້ໃຫ້ຮູ້ວ່າ ໂຮງຮຽນປະຖົມສົມບູນບ້ານແກ້ງກຸ່ມ ເປັນໜຶ່ງໃນໂຮງຮຽນຕົວແບບໃນການປະຕິບັດໂຄງການອາຫານທ່ຽງ. ສະນັ້ນ, ນັບແຕ່ມີໂຄງການອາຫານທ່ຽງເຂົ້າມາຈັດຕັ້ງປະຕິບັດຢູ່ໂຮງຮຽນແຫ່ງນີ້ ເຫັນໄດ້ວ່າ ນັກຮຽນໄດ້ຮັບອາຫານຕາມສັດສ່ວນຂອງໂພຊະນາການ, ພ້ອມນັ້ນຍັງເປັນການແບ່ງຄາບເຂົ້າ ຫຼື ອາຫານທ່ຽງຂອງຜູ້ປົກຄອງ, ເຮັດໃຫ້ເດັກນ້ອຍນັກຮຽນບໍ່ຈຳເປັນໄດ້ກັບບ້ານໃນຕອນທ່ຽງ. ໃນນັ້ນຖືວ່າການປະກອບສ່ວນຂອງພໍ່ແມ່ນັກຮຽນ ກໍຄືສັງຄົມຢູ່ໃນບ້ານ ກໍໄດ້ມີນະໂຍບາຍວ່າ ເກັບເງິນໃນສົກຮຽນໜຶ່ງ 10,000 ກີບຕໍ່ຄອບຄົວ. ການປຸງແຕ່ງອາຫານໃນແຕ່ລະມື້ ແມ່ນແບ່ງອອກເປັນແຕ່ລະຈຸຜັດປ່ຽນກັນໃນແຕ່ລະມື້ ໂດຍຖືວັດຖຸດິບຕ່າງໆຈຳນວນໜຶ່ງມານຳ ເຊັ່ນ ຊີ້ນປາ, ພືດຜັກ, ໝາກເຜັດ, ແປ້ງນົວຕ່າງໆ ແລະ ອື່ນໆ ແລະ ອາຫານໃນແຕ່ລະມື້ຈະມີເມນູແຕກຕ່າງກັນ ໂດຍເນັ້ນໂພຊະນາການເປັນຫຼັກ ເພື່ອໃຫ້ລູກຫຼານພາຍໃນໂຮງຮຽນໄດ້ຮັບປະທານອາຫານອີ່ມພຽງພໍ ແລະ ດີຕໍ່ສຸຂະພາບຂອງເຂົາເຈົ້າ. ແລະກະຂໍສະແດງຄວາມຍິນດີ ແລະກະດີອົກດີໃຈເນາະ ທີ່ວ່າບ້ານແກ້ງກຸ່ມກໍເປັນໂຮງຮຽນໜຶ່ງ ທີ່ວ່າເປັນຕົວແບບໃນການປະຕິບັດໂຄງການອາຫານທ່ຽງ. ສະນັ້ນໃນເບື້ອງຕົ້ນເນາະ ທີ່ວ່າໂຄງການຈະມານີ້ ທາງອຳນາດການປົກຄອງບ້ານແກ້ງກຸ່ມຂອງພວກຂ້າພະເຈົ້າກໍໄດ້ເຕົ້າໂຮມປະຊາຊົນຫັ້ນແຫຼະ. ຄັນເວົ້າແລ້ວກໍແມ່ນເຮັດວຽກງານການເມືອງແນວຄິດເນາະ ເປັນຫຼັກເສຍກ່ອນ ແລະເພື່ອວ່າໃຫ້ປະຊາຊົນເຂົ້າໃຈວ່າ ຄວາມໝາຍຄວາມສຳຄັນຂອງໂຄງການນີ້ມັນແມ່ນອີ່ຫຍັງແທ້ ແລະປະຊາຊົນກໍເຫັນດີ ແລະກໍຮັບເອົາໂຄງການໂຕນີ້ໃນເບື້ອງຕົ້ນເນາະ. ຄັນເວົ້າເບື້ອງວ່າຜົນໄດ້ຮັບເນາະ ກໍແມ່ນວ່າອັນທີໜຶ່ງນີ້ແມ່ນຫຼັກໆ ກໍແມ່ນວ່າຕາມໂຄງການຂອງເພິ່ນຫັ້ນແຫຼະ ເປັນຕົ້ນວ່າເດັກໄດ້ຮັບອາຫານຕາມສັດສ່ວນຂອງໂພຊະນາການເນາະ ອັນຫຼັກໆ. ອັນທີສອງກໍແມ່ນແບ່ງເບົາທີ່ວ່າຄາບອາຫານທ່ຽງຂອງຜູ້ປົກຄອງເນາະ ແລະເຮັດໃຫ້ເດັກນ້ອຍຫັ້ນກໍບໍ່ໄດ້ກັບບ້ານໃນຕອນທ່ຽງ ອັນນັ້ນຫຼັກໆ. ອັນທີສອງນີ້ເນາະ ກໍຖືວ່າການປະກອບສ່ວນຂອງພໍ່ແມ່ນັກຮຽນ ກໍຄືສັງຄົມຢູ່ໃນບ້ານ ກໍແມ່ນວ່າອັນທີໜຶ່ງນີ້ແມ່ນວ່າບ້ານເຮົາກໍມີນະໂຍບາຍວ່າເກັບເງິນເນາະ ເອົາສົກຮຽນໜຶ່ງ 10,000 ກີບຕໍ່ຄອບຄົວ ອັນນີ້ນະຖືວ່າເປັນຫຼັກຢູ່ແລ້ວ. ຫຼັງຈາກນັ້ນກໍແມ່ນມີການປະກອບສ່ວນຂອງຜູ້ມີຈິດໃຈຢາກປະກອບສ່ວນຫັ້ນນະ ເປັນຕົ້ນວ່າສົມມຸດວ່າຄືມື້ນີ້ເນາະ ມີຖືກຈຸ 2 ມາແຕ່ງກິນ ຫຼື ຈຸ 3 ອະ ເຂົາເຈົ້າກໍຖືມາໂລດ ເປັນວັດຖຸດິບຕ່າງໆ ນັບແຕ່ຊີ້ນແຕ່ປາ ນັບໝາກເຜັດແປ້ງນົວຕ່າງໆ ວ່າຊັ້ນຊະ ສິ່ງທີ່ປະກອບເປັນໃຫ້ອາຫານເນາະ. ຈາກນັ້ນກໍມີພາກສ່ວນຂອງສັງຄົມບ້ານອື່ນກໍຊ່ວຍມາ ເປັນຕົ້ນວ່າໃນມື້ນີ້ເຂົາສະແດງເຈດຕະນາວ່າບໍ່ໃຊ້ວັດຖຸດິບຂອງໂຄງການ ເຂົາເຈົ້າຈະລ້ຽງລູກໆຫຼານໆເບິດຄາບເລີຍວ່າຊັ້ນຊະ ເປັນຕົ້ນວ່າຕົ້ມເຂົ້າປຽກ ຫຼືວ່າເຮັດເຂົ້າຜັດຕ່າງໆ ກໍແມ່ນວັດຖຸດິບຂອງບຸກຄົນນັ້ນ. ອັນນີ້ແມ່ນການປະກອບສ່ວນຂອງສັງຄົມ ແລະກໍປະຊາຊົນເນາະ. ກະສິ່ງທ້າທາຍນີ້ເນາະ ຖືວ່ານັບແຕ່ເລີ່ມຕົ້ນມາຮອດປັດຈຸບັນນີ້ເນາະ ກະຊິວ່າເປັນສິ່ງທ້າທາຍແທ້ໆນີ້ກະບໍ່ສູ້ມີເນາະ ແຕ່ວ່າກະປະຕິເສດບໍ່ໄດ້ ບາງບັນຫາທີ່ວ່າຍັງມີບາງຄອບຄົວເນາະ ທີ່ບໍ່ທັນເຂົ້າໃຈຫັ້ນນະເນາະ ເປັນຕົ້ນວ່າເຮົາມີນະໂຍບາຍວ່າເກັບເງິນບໍ່ ຫຼືວ່າໃຫ້ແຕ່ລະຈຸມາແຕ່ງກິນນີ້ນະ ຜັດປ່ຽນກັນນີ້ນະເນາະ ກະຍັງມີບາງຄອບຄົວກະຍັງຂາດ. ອັນນີ້ແຫຼະເປັນສິ່ງທ້າທາຍເລັກໆນ້ອຍໆເນາະ ການນັ້ນກະຊິບໍ່ມີຫຍັງເປັນບັນຫາໃຫຍ່. ຫຼັກໆກໍແມ່ນວ່າເຮົາເອົາວຽກງານການເມືອງນີ້ແຫຼະ ເພາະວ່າແຕ່ລະເດືອນເຮົາກໍໄດ້ປະຊຸມບ້ານເທື່ອໜຶ່ງເນາະ ແລ້ວເຮົາຊິໄດ້ຈັດວ່າຢູ່ໃນຈຸຂອງທີ 2 ຫຼືທີ 3 ຄືອາທິດນີ້ ແລະມີຄອບຄົວໃດແດ່ຂາດ ເພາະວ່າເຮົາມີວຽກງານນະໂຍບາຍຂອງໂຄງການ ເປັນຕົ້ນວ່າມີການສະໜອງທາງດ້ານເຂົ້າເນາະ ເລັກໆນ້ອຍໆໃຫ້ຫັ້ນນະເນາະ ເຮົາກໍຊິຕັດອອກ ສົມມຸດວ່າຫັ້ນນະ. ໂຕນີ້ຖືວ່າເປັນນະໂຍບາຍທີ່ວ່າເວົ້າກັນແຕ່ເບື້ອງຕົ້ນຢູ່ແລ້ວ. ໂຕນີ້ກໍແມ່ນວ່າຫຼັກໆຢູ່ແລ້ວໂຕນີ້ເນາະ ເພາະວ່າຂ້າພະເຈົ້າຄິດວ່າມັນຊິບໍ່ແມ່ນທາງແມ່ຄົວເພິ່ນຊິບໍ່ໄດ້ຍົກມາເນາະ ເພາະວ່າຕົວບັນຫາສຳຄັນນີ້ ນ້ຳສະອາດນີ້ ໂຕນີ້ກໍເຄີຍສະເໜີທາງຫ້ອງການສຶກສາເນາະ ເພາະວ່າກໍເຄີຍຂໍວ່າຊັ້ນຊະ ເພາະວ່າຢາກໄດ້ໂຄງການນ້ຳສະອາດ ເປັນຕົ້ນວ່ານ້ຳບາດານວ່າຊັ້ນຊະເນາະ ແຕ່ວ່າກໍຜ່ານມາກໍຫຼາຍປີ ກະຍັງບໍ່ທັນໄດ້ ກະຖ້າວ່າມີໂອກາດເນາະ ສະເໜີໄປຍັງພາກສ່ວນສັງຄົມ ຫຼືວ່າພາກລັດເນາະ ກະຫວັງວ່າໃນອະນາຄົດນີ້ກະຊິໄດ້ຮັບການຊ່ວຍເຫຼືອຈາກບັນດາທ່ານດັ່ງກ່າວເນາະ ຖ້າໂຕນີ້ເປັນຫຼັກໆຢູ່ແລ້ວວ່າຊັ້ນຊະ. ເຈົ້າ. ນາຍບ້ານບ້ານແກ້ງກຸມຍັງກ່າວສະແດງຄວາມຂອບໃຈມາຍັງອົງການອາຫານໂລກ ທີ່ມີກິດຈະກຳໃຫ້ອາຫານທ່ຽງຢູ່ໂຮງຮຽນແຫ່ງນີ້ຕະຫຼອດໄລຍະຜ່ານມາ ແລະ ຂໍຂອບໃຈພາກສ່ວນຕ່າງໆຂອງບ້ານທີ່ໄດ້ປະກອບສ່ວນ ເຮັດໃຫ້ລູກຫຼານໄດ້ຮັບປະທານອາຫານທີ່ມີຄຸນນະພາບໃນແຕ່ລະວັນ ແລະ ຮຽກຮ້ອງໃຫ້ອົງການ WFP ສືບຕໍ່ຊ່ວຍເຫຼືອອາຫານທ່ຽງໃຫ້ນັກຮຽນ ເພື່ອໃຫ້ເຂົາເຈົ້າໄດ້ກິນອາຫານທີ່ດີ, ມີປະໂຫຍດຕໍ່ສຸຂະພາບແຂງແຮງ ແລະ ໄດ້ກິນອາຫານຖືກຫຼັກໂພຊະນາການຕໍ່ໆໄປ.